ບັນຫາປະຕູດຽວນີ້ເປັນບັນຫາທີ່ແກ້ບໍ່ໄດ້ຈັກເທື່ອ, ຮອດປັດຈຸບັນນີ້ກໍຍັງບໍ່ໄດ້ເນາະ, ເພາະວ່າມັນບໍ່ມີປະສິດທິພາບ. ຮຽນທ່ານປະທານ, ຂ້າພະເຈົ້າ ວາລີ ເວດຊະພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງ ຂໍຕັ້ງຄຳຖາມເປັນລັກສະນະແລກປ່ຽນນຳເນາະ. ບັນຫາປະຕູດຽວ ທ່ານປະທານ, ເນື່ອງຈາກວ່າບັນຫາປະຕູດຽວນີ້ເປັນບັນຫາທີ່ແກ້ບໍ່ໄດ້ຈັກເທື່ອ, ຮອດປັດຈຸບັນນີ້ກໍຍັງບໍ່ໄດ້ເນາະ, ເພາະວ່າມັນບໍ່ມີປະສິດທິພາບ, ມີແຕ່ຊື່ ແຕ່ວ່າໃນຄວາມເປັນຈິງນີ້ຍັງຍາກຫຼາຍ. ອັນນີ້ກໍບໍ່ແມ່ນກະຊວງແຜນການຜູ້ດຽວ, ແຕ່ວ່າສິ່ງທີ່ຢາກຖາມກໍຄື ເຮົາຈະເຮັດວິທີໃດໃຫ້ກະຊວງແຜນການນີ້ເປັນຫຼັກໃນການອອກແບບບໍລິການປະຕູດຽວ? ຖ້າກະຊວງແຜນການຍັງບໍ່ມີອຳນາດພຽງພໍ, ກໍຂໍໃຫ້ສະເໜີລັດຖະບານວ່າ ຈະເອົາພາລະບົດບາດໃດຕື່ມທີ່ໃຫ້ກະຊວງແຜນການມີອຳນາດ ຫຼືວ່າມີບົດບາດທີ່ຫຼາຍກວ່ານີ້ໃນການເຮັດວຽກນຳບັນດາຂະແໜງການທີ່ກ່ຽວຂ້ອງ. ເພາະປັດຈຸບັນນີ້ນີ້ ບັນຫາແມ່ນຢູ່ຂະແໜງການທີ່ກ່ຽວຂ້ອງ, ທ່ານປະທານ. ເພາະສະນັ້ນຈະແກ້ໄຂບັນຫາແນວໃດ? ໂຕທີໜຶ່ງ, ໂຕທີສອງແມ່ນ ຢາກໃຫ້ກະຊວງແຜນການເປັນເຈົ້າພາບຫຼັກໃນການຊ່ວຍນັກລົງທຶນ ເວລາເຂົາເຈົ້າມີບັນຫາ, ເພາະວ່າເຂົາເຈົ້າບໍ່ຮູ້ຊິໄປເພິ່ງໃຜ, ບໍ່ຈັກຊິໄປຕິດຕໍ່ໃຜ, ກົມໃດ, ເວລາເຂົາເຈົ້າມີບັນຫາ. ເພາະເຂົາເຈົ້າຮູ້ແຕ່ວ່າປະຕູດຽວມາຢູ່ນີ້ ລະຈົບຢູ່ນີ້. ນັກລົງທຶນໃຫຍ່ໆບໍ່ໄດ້ເຂົ້າໃຈວ່າຕ້ອງໄປແລ່ນເອງແຕ່ລະກະຊວງ, ຕ້ອງໄປແລ່ນເອງແຕ່ລະກົມ. ບັດມີບັນຫາໄປຍື່ນກົມນີ້ກົມນັ້ນ, ບໍ່ຮູ້ເລີຍວ່າຕ້ອງໄປແນວໃດ. ອັນນີ້ແມ່ນບັນຫາທີ່ ເນື່ອງຈາກວ່າໃນບົດລາຍງານຂອງລັດຖະບານ ກະໄດ້ບອກຄັກແນ່ວ່າ ບັນຫາການດຶງການລົງທຶນ ບໍ່ວ່າພາຍໃນ ແລະ ຕ່າງປະເທດ ເປັນປັດໄຈຕົ້ນຕໍທີ່ຈະຕັດສິນໃນການແກ້ບັນຫາເສດຖະກິດທີ່ເຮົາຫຍຸ້ງຍາກໃນປັດຈຸບັນນີ້. ເຈົ້າ, ຂໍຂອບໃຈທ່ານປະທານ. ຄຳຖາມຂອງຜູ້ຕາງໜ້າເຂດ 1 ບັນຫາປະຕູດຽວ, ສອງແມ່ນເປັນເຈົ້າການຫຼັກໃນການເປັນໃຈກາງແກ້ໄຂຄວາມຫຍຸ້ງຍາກຂອງນັກທຸລະກິດຫັ້ນ. ຂ້າພະເຈົ້າຂໍຮັບເອົາ ເພາະວ່າປະຕູດຽວເນື້ອແທ້ກໍແມ່ນຕ້ອງໄດ້ບໍລິການຜູ້ມາໃຊ້ບໍລິການຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດຫັ້ນແຫຼະ. ແຕ່ວ່າໃນເງື່ອນໄຂທີ່ພວກເຮົາບໍ່ທັນມີຂໍ້ມູນທີ່ຮັດກຸມ ແລະ ບໍ່ຈະແຈ້ງ ແລະ ບໍ່ມີແຜນກຳນົດລະອຽດການພັດທະນາແຕ່ລະຂົງເຂດຫັ້ນນະ ພວກເຮົາບໍ່ມີແທ້ໆ. ອັນນີ້ຂໍລາຍງານວ່າ ສະນັ້ນຈຶ່ງອາໄສຂໍ້ມູນຈາກຂະແໜງການ. ບັດນີ້ຂະແໜງການກໍບໍ່ມີຂໍ້ມູນ ຈຶ່ງມີລັກສະນະແຕ່ງຄະນະສະເພາະກິດຫຼົບໄປຫຼົບມາ. ສະນັ້ນນີ້ເປັນຄຳຖາມທີ່ດີ ຕ້ອງໄດ້ສືບຕໍ່ແກ້. ອັນນີ້ຂໍຮັບເອົາ. ກ່ຽວກັບການເປັນເຈົ້າການຫຼັກໃນການເປັນໃຈກາງແກ້ໄຂຄວາມຫຍຸ້ງຍາກນີ້ ກັບພວກຂ້າພະເຈົ້າກໍໄດ້ມີຄວາມພະຍາຍາມ. ດຽວນີ້ພວກຂ້າພະເຈົ້າມີສອງຄະນະສະເພາະກິດຢູ່ຫັ້ນລະແມ່ນ ອັນທີໜຶ່ງນີ້ສຳລັບເພື່ອນທາງຕາເວັນອອກ ມີຄະນະສະເພາະກິດໜຶ່ງ ແລ້ວກະເພື່ອນທາງເໜືອກະມີຄະນະສະເພາະກິດ ໂດຍແມ່ນຮອງລັດຖະມົນຕີເປັນຫົວໜ້າ ແລະ ບັນດາກົມ ແລະ ກະໄດ້ແກ້ໄຂຫຼາຍກໍລະນີແລ້ວ ນັບແຕ່ຫຼາຍໆປີຜ່ານມາ ນັບແຕ່ພີ້ແຫຼະ 2003 2004 ມາ ເປັນຂໍ້ຂັດແຍ່ງເຊິ່ງກັນແລະກັນ ແລະ ຈະສືບຕໍ່ແກ້ອີກ. ອັນນີ້ກໍຂໍ້ຄຳຄິດທີ່ດີ ຈະສືບຕໍ່ ຫຼືວ່າບັນດາປະເທດເພື່ອນມິດທາງນອກກໍຊິໄດ້